ອັນນີ້ແມ່ນເຂດເມືອງຄຳ ທ່ານຜູ້ຊົມ ທີ່ມີທົ່ງນາກັບໄຮ່ສາລີ ທ່ານຜູ້ຊົມ ນາເຂົ້າ. ສະບາຍດີທ່ານຜູ້ຊົມ ຄລິບນີ້ຈະພາທ່ານຜູ້ຊົມໄປໂພນສະຫວັນເນາະ ໄປຕາມຫາທີ່ມີ FC ເພິ່ນສົ່ງຂໍ້ຄວາມມາເນາະ ຢາກຮູ້ຂໍ້ມູນ ເປັນຜູ້ຍິງເນາະ ກໍໄປເຫັນເພິ່ນເລີຍເນາະ ຊື່ນາງເຢ້ງ ຫຼືວ່ານາງຍົງເນາະ ແຕ່ວ່າຢູ່ຂົນສົ່ງອະນຸສິດເອັກສະເພຣສໂພນສະຫວັນ ແຕ່ວ່າໄດ້ຖາມເຂົາເຈົ້າແລ້ວວ່າບໍ່ມີເນາະ ຂົນສົ່ງໂຕນີ້ນະ ດຽວຈະລອງໄປຖາມເບິ່ງ ຊິມີເນາະ. ແລ້ວໃນເມືອງຄຳ ທ່ານຜູ້ຊົມເນາະ ເມືອງຈອມທອງ ຈາກຈອມທອງແລ້ວກໍຈະແຍກໄປທາງໂພນສະຫວັນ ໄປກັບບ່າວປ່ອງ. ຍັງ 50 ປາຍກິໂລແມັດ ທ່ານຜູ້ຊົມ. ທ່ານຜູ້ຊົມ ພໍດີເບິ່ງຕາອົບເຫັດຢູ່ໂພນສະຫວັນ ຢູ່ໜອງເປັດ. ອັນນີ້ມັນເອົາດິນຈີ່ກໍ່ໄດ້ນີ້ເນາະ. ແຕ່ໄຟມັນອອກນີ້ເນາະ ເຂົາຄວັນມັນອອກນີ້. ອໍ ໃສ່ຊ້ຳເອົາ. ຄົນລາວທີ່ຜູ້ເຮັດນາບໍ່ມີເຜິ້ງ. ອໍ ເຂົາມາເບິ່ງ ເອີ ແຕ່ວ່າດິນຈີ່ມັນກໍກໍ່ສອງຊັ້ນເນາະ. ອັນນີ້ແມ່ນຂອງຄົນຈີນມາເຮັດໃຫ້ເລີຍເນາະ. ຄົນຈີນມາເຮັດ ທຳອິດມັນນັ້ນແຫຼະມາເຮັດນາ ແລ້ວເຂົາແບບວ່າຄົນຕ່າງປະເທດເຮັດແລ້ວມັນບໍ່ຢາກໄດ້ເນາະ. ໃໝ່ມັນກໍໝົດຫຼາຍ. ຖືວ່າຍັງດ່າງແຕ່ເຕົາດຽວນີ້ເນາະ. ໂອ້ ແຕ່ກ່ອນເຕົາດຽວ. ທ່ານຜູ້ຊົມ ຫາກໍຮອດໜອງເປັດເນາະ ທີ່ເອົາເຫັດດິນຈີ່ມາໃຫ້ເຂົາເຈົ້າ ກາຍໄປຕໍ່. ອັນນີ້ແມ່ນເຂົ້າສວຍຊຽງຂວາງ ທ່ານຜູ້ຊົມ. ນີ້ໝາກເຜັດ ທ່ານຜູ້ຊົມ ຜັກກັບ ທ່ານຜູ້ຊົມ ອັນນີ້ມາຮອດຊຽງຂວາງ ທາງເຂົາເຈົ້າບໍ່ມີອະນຸສິດທີ່ເປັນຫຼັງສີນ້ຳຕານນີ້ນະເນາະ. ສ່ວນຫຼາຍມັນ ອະນຸສິດມັນຈະເປັນພື້ນສີແດງໝົດນະ ແຕ່ຕົວນີ້ຈະເປັນຂົນສົ່ງດ່ວນເນາະ. ມາທາງເຂົາເຈົ້າວ່າບໍ່ມີ ລອງຖາມເຈົ້າຂອງຮ້ານເບິ່ງ. ແລະ ອະນຸສິດມັນຈະມີພື້ນທາງຫຼັງເປັນສີແດງໝົດເນາະ ແຕ່ຕົວນີ້ມັນຈະເປັນສີເທົາໆນະ ສີໂທນໆ ອັນນີ້ເນາະ ແຕ່ວ່າອາດຈະເປັນຂົນສົ່ງດ່ວນ ແຕ່ວ່າຂົນສົ່ງດ່ວນຈະຢູ່ທີ່ນະຄອນຫຼວງວຽງຈັນເນາະ ແຕ່ FC ເພິ່ນວ່າຢູ່ທີ່ຊຽງຂວາງນີ້ ລອງຖາມເຂົາເຈົ້າ. ພໍດີມາແວ່ກິນເຝີກ່ອນເນາະ ຮອດໂພນສະຫວັນ ຖາມເຈົ້າຂອງຮ້ານ ຮ້ານເຝີເບິ່ງຊິຮູ້ບໍ່. ແຕ່ວ່າທຳມະດາມັນເປັນສີແດງເນາະ ອັນນີ້ຕົວນີ້ເປັນສີ ເຂົ້າ. ໂອເຄ ເອົາ ຂອບໃຈເດີ. ເອົາມາຊົມເນາະ ຖືວ່າຍັງບໍ່ທັນຮູ້. ເຈົ້າ ເຈົ້າ ອໍ ຢູ່ບ່ອນນີ້ແມ່ນຍ້າຍແລ້ວເນາະ. ເນາະ ໂດຍ ໂດຍ ໂອເຄ ເອົາ ຂອບໃຈເດີເນາະ. ເອົາມາຊົມ ດຽວນີ້ມາຮອດຊຽງຂວາງແລ້ວ ຄົນສະຫວັນເນາະ. ເອົາມາຊົມ ນີ້ຮອດຄົນສະຫວັນແລ້ວນະ ທາງຄົນສະຫວັນ. ຊົມອັນນີ້ ອະນຸສິດສາຂາ ໂພນງາມໃຕ້ ໂພນສະອາດໃຕ້. ຖາມເບິ່ງທ່ານຜູ້ຊົມ ອະນຸສິດ. ທ່ານຜູ້ຊົມ ບໍ່ມີເນາະ ບໍ່ມີຢູ່ນີ້ ເຂົາເຈົ້າບໍ່ຮູ້ນະ. ອັນນີ້ແມ່ນສາຂາບ້ານໂພນສະອາດໃຕ້ເນາະ ອະນຸສິດເອັກສະເພຣສ ຂົນສົ່ງດ່ວນຄືກັນທ່ານຜູ້ຊົມ. ໄປ ນີ້ຕະຫຼາດສາມຊັ້ນ ອັນນີ້ ໜຶ່ງ ສອງ ສາມ ສາມຊັ້ນ ໂພນສະຫວັນ ທ່ານຜູ້ຊົມ. ເຂົາແນະນຳວ່າມາຖາມທີ່ຕະຫຼາດສາມຊັ້ນນີ້ ທາງໃນທາງຕະຫຼາດສາມຊັ້ນ ທ່ານຜູ້ຊົມ. ມີແຕ່ຮ້ານຂາຍຄຳ. ບໍ່ຮູ້ເບີນີ້ ບໍ່ຮູ້ຊິຊອກອັນໃດ. ຈຳມາແຫຼະ ບໍ່ຮູ້ເບີໂທ ບໍ່ຮູ້ ເຫັນແຕ່ຮູບພາບນະ. ເຫັນແຕ່ຮູບ. ນັ້ນແຫຼະ. ຖືວ່າເພິ່ນບໍ່ຮູ້ເນາະ ທ່ານຜູ້ຊົມເນາະ. ໂອເຄ ເອົາ ຂອບໃຈເດີ. ໂອເຄ ຍັງບໍ່ທັນຮູ້ເທື່ອ ໄປ ເຮົາຈະລອງໄປຖາມຢູ່ນອກນີ້ເນາະ. ໄປຖາມອັນອະນຸສິດອັນຢູ່ອັນ ຢູ່ນີ້ບໍ່? ຕະຫຼາດນີ້ ໄປຖາມເຈົ້າຂອງນີ້ວ່າ ອັນອະນຸສິດນີ້ ອັນເຈົ້າຮູ້ບໍ່ວ່າຢູ່ສາຍຕັ້ງຢູ່ສາຍ. ອໍ ລາວຫາກໍຮູ້ເນາະ ສາຂາລາວນະ. ໂອເຄ ໂອເຄ ເອົາ ຂອບໃຈເດີ. ຈ້າ ຈ້າ ລອງໄປຖາມເຈົ້ານາຍນະ. ຈ້າ ຈ້າ ໂອເຄ ເອົາ ຂອບໃຈ. ໄປ ເອົາເສັ້ນ ທ່ານຜູ້ຊົມຍັງບໍ່ທັນຮູ້ເທື່ອ ເພາະວ່າຍັງບໍ່ຮູ້ສາຂາເດ້ເນາະ ວ່າອະນຸສິດຢູ່ໃນລາວນີ້ເຂົາຂຽນພາສາລາວ ແຕ່ນີ້ຂຽນພາສາອັງກິດເຂົາເຈົ້າບໍ່ຮູ້. ອັນນີ້ແມ່ນຕະຫຼາດສາມຊັ້ນ ທ່ານຜູ້ຊົມ ໂພນສະຫວັນ. ສະບາຍດີ ຂໍຖາມໄດ້ໄໝ ອັນ ເຈົ້າຮູ້ຜູ້ນີ້ບໍ່ ຊື່ນາງເຢັງນະ ຫຼືນາງຍົງນີ້ນະ? ບໍ່ຮູ້ນະ ບໍ່ຮູ້. ລາວວ່າແມ່ນລາວເຮັດວຽກຢູ່ອະນຸສິດນະ ອະນຸສິດຈະເປັນ ອະນຸສິດເປັນຕົວນີ້ນະ ບໍ່ເລີມີຕົວນີ້ ບໍ່ຮູ້ນະ ນະ. ວ່າຄົນເກົາຫຼີໃຕ້ສົນເຈີຜູ້ນີ້ນະ ແລ້ວເຮົາມາຕິດຕໍ່ໃຫ້ນະ. ແຕ່ເຮົາມາຊອກແລ້ວບໍ່ຈວບ ອັນອະນຸສິດເປັນແນວນີ້ນະ. ຢູ່ຊຽງຂວາງມີບໍ່ເລີແດ່ອະນຸສິດ? ອະນຸສິດກໍຢູ່ຫັ້ນກໍມີ ມີແຕ່ຢູ່ຫັ້ນເຮົາຮູ້ນະ. ນະ ແຕ່ບ່ອນອື່ນເຮົາບໍ່ຮູ້ ບໍ່ຮູ້. ມີແຕ່ຮູ້ແຕ່ບ່ອນນີ້ບໍ່? ຮູ້ແຕ່ບ່ອນດຽວນັ້ນ. ຂອບໃຈເດີ ແຕ່ນັ້ນເດີ ເຈົ້າຍັງບໍ່ທັນຮູ້ ທ່ານຜູ້ຊົມ. ອະນຸສິດມັນຈະມີປ້າຍເປັນພາສາລາວເນາະ ແຕ່ຕົວນີ້ເປັນພາສາອັງກິດນະ. ເວລາຂ້າງໃນມັນຈະເປັນສີແດງເນາະ ແຕ່ຕົວນີ້ເປັນສີຟ້ານີ້ ສີໂທນນີ້ ແຕ່ວ່າພາສາລາວ ພາສາລາວ ແຕ່ຕົວນີ້ເປັນພາສາອັງກິດ. ປ້າຍສີແດງເບິດຂ້າງໃນເນາະ ແຕ່ຕົວນີ້ເປັນທີ່ທີ່ວ່າຖາມເຂົາ ອັນນີ້ເປັນທີ່ຈາກເກົາຫຼີໃຕ້ສົ່ງມາເລີຍ. ອາດຈະສົນໃຈຜູ້ນີ້ນະ ສົນໃຈຜູ້ສາວຢູ່ນະ ຕົວນີ້ນະ ຮູ້ເຫັນບໍ່? ຕັດຕໍ່ຫຼາຍປີ ເປັນຫຍັງລະສົນໃຈ? ຢ່າຮູ້ ຄືນາງເຢັງ. ລຸກມາແຕ່ເມືອງຄຳມາຊອກນີ້ຫວາ? ໂອ້ ອັນນີ້ໝູ່ທ່ານຜູ້ຊົມເນາະ ເຈີນຳຢູ່ ຝາກເຈີຈັກປີແລ້ວ? ໂອ້ ຕັ້ງແຕ່ຮຽນຈົບມາເນາະ 10 ປາຍປີແລ້ວ ໄປລະຍາມຢູ່ນະ. ໂອ້ຍ ໄປ ໂອ້ ຕໍ່ໄປມີນັ້ນກໍເລີຍ ອັນເປີ ມັນແອັດເປີເລີຍ ທ່ານຜູ້ຊົມຍັງບໍ່ທັນເຫັນເທື່ອເນາະ ຄືວ່າບໍ່ຢາກມີ. ຊິມາຄ້ອຍໂພນສະຫວັນແລ້ວ ຍັງບໍ່ທັນຈວບເທື່ອເນາະ. ຊອກອັນນັ້ນ ອັນຂົນສົ່ງບໍ່ທັນຈວບເນາະ. ມາເບິ່ງໂຕໃຫ້ກ່ອນ ແຕ່ວ່າລົດໄປໄວ້ເທິງເລີຍນະ. ຝົນຕົກ ພໍດີວ່າປ່ອງມາຢາກເຫັນທົ່ງໄຮ່ເນາະ ກໍເລີຍພາມາເບິ່ງທົ່ງໄຮ່ພ້ອມເລີຍ. ມາຊອກອັນອະນຸສິດທີ່ FC ເພິ່ນແນະນຳມາ ຖືວ່າບໍ່ຈວບ ເຂົາເຈົ້າບໍ່ມີຜູ້ຮູ້ຊ້ຳນະ. ຈັກເທື່ອແລ້ວມານີ້? ມາຄັ້ງແລກ ຄັ້ງແລກ. ອັນນີ້ແມ່ນທົ່ງໄຫຫີນເນາະ ແລ້ວໃນຊ່ວງລະດູຝົນ ອັນທ່ານຜູ້ຊົມນີ້. ສະບາຍດີອີກເທື່ອໜຶ່ງທ່ານຜູ້ຊົມ ຄລິບນີ້ຖືວ່າພາທ່ານຜູ້ຊົມມາຊອກອັນນະ ຕາມຫາບໍລິສັດອະນຸສິດເອັກສະເພຣສຂົນສົ່ງເນາະ ທີ່ຊຽງຂວາງເນາະ ຖືວ່າມີຜູ້ຍິງຜູ້ໜຶ່ງທີ່ FC ເພິ່ນໄດ້ມາຕາມຫານະ ຊື່ນາງຍົງ ຖືວ່າແມ່ນເນາະ ເປັນຄົນເຜົ່າ ແຕ່ວ່າຄືແມ່ນຄົນເຜົ່າມົ້ງ ແຕ່ວ່າມາບໍ່ຈວບເນາະ ກໍເລີຍໂອກາດນີ້ມາ ພາທ່ານຜູ້ຊົມມາເບິ່ງອັນທົ່ງໄຫຫີນເລີຍເນາະ. ພາທ່ານຜູ້ຊົມມາເບິ່ງທົ່ງໄຫຫີນນີ້. ຢ່າລືມຝາກກົດໄລກົດແຊແດ່ເດີເນາະ ຝາກສະໝັກສະມາຊິກເມມເບີຊິບແດ່. ຂ້າພະເຈົ້າກໍຈະເອົາອັນໃນການສະໝັກ ລາຍໄດ້ຂອງເມມເບີຊິບນີ້ມາເປັນການຄ່າເຟີ້ ຄ່າອາຫານ ໃນການເດີນທາງນີ້ນະ. ຂໍຂອບໃຈເດີທີ່ສະໝັກສະມາຊິກເມມເບີຊິບມາ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ. ອັນນີ້ແມ່ນທົ່ງໄຫຫີນຢູ່ຊຽງຂວາງທ່ານຜູ້ຊົມເນາະ ແຕ່ວ່າຝົນກຳລັງຕົກ. ຝົນກຳລັງຈະຕົກມານີ້ແລ້ວ ມາຕາມຫາທີ່ວ່າບໍ່ສຳເລັດເນາະ ແລ້ວເວລາກັບໄປຈະຖາມເຂົາອີກເນາະ ວ່າຂົນສົ່ງສາຂາ ແຕ່ລະສາຂາເຂົາເຈົ້າບໍ່ຮູ້ນະ ເຂົາກໍຄິດວ່າແມ່ນບາງຄັ້ງອາດຈະເປັນການຕັດຕໍ່ບໍ່ນະ ຖາມຜູ້ໃດກໍມີຜູ້ຮູ້. ຕ້ອງໄດ້ກິນນະ ຊ່ວງລະດູຝົນ ທ່ານຜູ້ຊົມ. ເພີໆເນາະ ມື້ນີ້ເນາະ ຊຸນ້ອງຢູ່ທາງເມືອງນີ້ ຢູ່ບ້ານອ່າງນະ ຢູ່ບ້ານອ່າງນະ ທາງເຫຼືອບ້ານອ່າງ ທາງເຫຼືອບ້ານອ່າງ ທາງນີ້ ຊື່ອ່າງໜອງຕັ້ງຫວາ ບໍ່ແມ່ນຫວາ? ບ້ານອ່າງ ອັນທ່ານນີ້ແມ່ນອະນຸສິດຂົນສົ່ງຊຽງຂວາງ ອັນນ່າ ມີບ່ອນເລີຍເດ້ ອະນຸສິດ ສາຂາບ້ານນາອອກເນາະ ສາຍລົມເນາະ ທ່ານຮູ້ນາງນີ້ບໍ່? ຊື່ນາງເຢັງນະ ເປົ່າອະ ຮູ້ນະ ນີ້ ສາຂາຕົວນີ້ຮູ້ບໍ່? ມີປ້າຍສີໂຕນໆນີ້ນະ ທົ່ງມີໄຊຫວາ? ບ່ອນເລີຍທົ່ງມີໄຊນີ້ ແຖວອັນໄປໜອງນ້ຳງາມ ໜອງນ້ຳງາມ ໂອເຄ ໃຈເດີ ນະ. ທ່ານຜູ້ຊົມ ດີມາជួບສາມອ້າຍນ້ອງນີ້ເນາະ ຄືເອື້ອຍ ແລ້ວກໍນ້ອງ ແລ້ວກໍນ້ອງຊາຍຫຼ້າລາວນະ ແຕ່ວ່າແມ່ນສົງໄສສາຂາທົ່ງມີໄຊເນາະ ເຮົາຈະລອງໄປເບິ່ງ ຊື່ເລີຍຜູ້ນີ້ນະ ຊື່ລາວ ຜູ້ນີ້ນີ້ ຊື່ວ່າ ຜູ້ນີ້ນີ້ ດາວີ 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 ຢາວີ ດາວີ ດາວີ ແມ່ນເລີຍ ດາວີ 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 ຢູ່ບ້ານອ່າງ ທ່ານຜູ້ຊົມນີ້ນະ ແຕ່ງງານແລ້ວບໍ່ ຫຼືຍັງ? ຍັງ ຍັງເຂົ້າຮຽນຢູ່ ພໍລະ ເອົາຜົວແລ້ວ ເອົາຜົວແລ້ວ ຜູ້ນີ້ເດ້ ຍັງໂສດ ຜູ້ນີ້ເດ້ ໂສດ ອັນນ່າ ເອົາຜົວຜູ້ໜຶ່ງ ໂສດສອງຄົນເນາະ ອັນນ່າ ສາຂາທົ່ງມີໄຊ ທ່ານຜູ້ຊົມເນາະ ເຂົາເຈົ້າວ່ານະ ມາທ່ຽວ ຜົວບໍ່ມານຳຊັ້ນນະ ຜົວເດ້ ໄປວຽກ ໂອ້ຍ ເມຍມາທ່ຽວກັບ ຍັງໃຄ່ມາກັບນ້ອງຊາຍນ້ອງສາວເນາະ ລັກມາທ່ຽວປະຜົວນະ ໄປສາຂາທົ່ງມີໄຊ ເອົານະ ເພາະວ່ານະ ຊູອັນນ້ອງສາວນ້ອງຊາຍວ່າແມ່ນສາຂາທົ່ງມີໄຊ ຄັນໄປທົ່ງມີໄຊບໍ່ມີແລ້ວແມ່ນບໍ່ມີແລ້ວ ທ່ານຜູ້ຊົມ. ຝົນຕົກແລ້ວທ່ານຜູ້ຊົມເອີຍ ໄປສາຂາທົ່ງມີໄຊ ທ່ານຜູ້ຊົມ. ນີ້ໄຮຫີນ ໄຮຫີນເປັນຕົ້ນໄມ້ ເປັນໄຮຫີນ ທ່ານຜູ້ຊົມ. ທ່ານຜູ້ຊົມ ຝົນຕົກແຮງມື້ນີ້ນະ ບ້ານທົ່ງມີໄຊມາທາງນີ້ ເຂົາວ່ານະ. ອັນນີ້ແມ່ນຮອດບ້ານສາຍລົມ ທ່ານຜູ້ຊົມ. ອັນນີ້ແມ່ນສາຂາບ້ານສາຍລົມເນາະ ຍັງບໍ່ຮອດເທື່ອ ຄ່ຳນີ້ ບ້ານສາຍລົມເມືອງແປກ. ຕົວນີ້ເປັນອະນຸສິດຊັອບບໍ່? ອະນຸສິດ ແຕ່ວ່າຕົວອື່ນເປັນປ້າຍແດງໝົດເລີຍເນາະ. ບໍ່ມີປ້າຍເນາະ. ເຈົ້າ ຊິເອົາ ຂອບໃຈເດີເຈົ້າ. ຖືວ່າບໍ່ສຳເລັດເນາະ ບໍ່ຈວບ ທ່ານຜູ້ຊົມ ບໍ່ຈວບເນາະ. ສາຂາທົ່ງມີໄຊນີ້ນະ ສາຂາທົ່ງມີໄຊນະ ບໍ່ເຫັນ. ແຕ່ວ່າໃຫ້ FC ເພິ່ນລອງຊອກສາຂາ ຊື່ສາຂາກ່ອນເນາະ. ຄັນມີຊື່ສາຂາແມ່ນໄດ້ ແຕ່ວ່າຕົວນີ້ບໍ່ມີຊື່ສາຂາ ເຫັນແຕ່ປ້າຍ ແຕ່ບໍ່ຮູ້ເນາະ ມັນຫຼາຍ. ແຕ່ວ່າມາປ້າຍ ມາເບິ່ງນຳປ້າຍ ມັນເປັນປ້າຍສີແດງໝົດນະ. ແຕ່ປ້າຍທີ່ FC ສົ່ງມານີ້ມັນຈະຕ່າງໝູ່ນະ. ສະນັ້ນ ຝາກໃຫ້ FC ຄົ້ນຫາອັນຊື່ສາຂາອີກເທື່ອໜຶ່ງເນາະ ຕາມຫາໃຫ້ເດີ. ຂອບໃຈຫຼາຍ. ເດີນທາງກັບບ້ານແລ້ວເດີທ່ານຜູ້ຊົມເນາະ ຖືວ່າບໍ່ຈວບ ບໍ່ສຳເລັດພາລະກິດເນາະ. ຝົນຕົກເນາະ. າມແຖວນີ້ກໍກັນ. ອັນ ຖາມໄດ້ໄໝ ເຈົ້າຮູ້ຜູ້ນີ້ບໍ່? ຊື່ນາງເຢັງນະ ນາງຍົງຫວາ ຊື່ອະໄລ? ບໍ່ຮູ້ ບໍ່ຮູ້. ຢູ່ນີ້ມີຂົນສົ່ງອະນຸສິດບໍ່? ເບິດເລີຍ ທາງຫຼັງນີ້. ໂອເຄ ຂອບໃຈເດີ. ຕາມເພິ່ນ ບໍ່ມີໃຜຮູ້ເນາະ ບໍ່ມີໃຜຮູ້. ຄັນຮູ້ຊື່ສາຂານີ້ໄດ້ເນາະ ບໍ່ຮູ້ຊື່ສາຂາ ບໍ່ຮູ້ຊິຊອກເອົາ ຕາມຄວາມບໍ່ຮູ້. ໄປກັບບາດນີ້ເນາະ ກັບບ້ານ.